ກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງຫາດຊາຍຟອງ, ເຊິ່ງໄດ້ຕີລາຄາການນຳພາໃນໄລຍະ 5 ປີຜ່ານມາ, ເຊິ່ງມີຜົນສຳເລັດໃນຫຼາຍດ້ານ. ສ່ວນຄາດໝາຍຕໍ່ໜ້າຈະຍົກລະດັບການພັດທະນາເຂດຕົວເມືອງໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ສະອາດ. ກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 24 ເມສາ 2025 ຢູ່ທີ່ສະໂມສອນເມືອງຫາດຊາຍຟອງ ໂດຍການເປັນປະທານຂອງສະຫາຍ ບຸນເພັງ ສີນະວົງພອນ ເລຂາຄະນະພັກ ເຈົ້າເມືອງຫາດຊາຍຟອງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສົງເລົ່າ ຢົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ. ສະຫາຍ ບຸນເພັງ ສີນະວົງພອນ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະແດງໃຫ້ເຫັນຜົນງານຜົນສຳເລັດໃນຫຼາຍດ້ານ, ເຊິ່ງໃນໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກເມືອງຫາດຊາຍຟອງ ໄດ້ເອົາໃຈໃສ່ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໄປຕາມທິດຫັນປ່ຽນໃໝ່ຂອງພັກວາງອອກ, ໂດຍສະເພາະແມ່ນມະຕິ 107/ກມສພ ວ່າດ້ວຍການສ້າງນະຄອນຫຼວງວຽງຈັນໃນໄລຍະໃໝ່, ເຊິ່ງໄດ້ຄົ້ນຄວ້າເຂົ້າແຜນດຳເນີນງານ 5 ປີຂອງຕົນຢ່າງມີວິທະຍາສາດ, ສອດຄ່ອງກັບຈຸດພິເສດ, ທ່າແຮງຂອງເມືອງ, ໂດຍໄປລວງດຽວກັນກັບວຽກງານຂອງອົງການປົກຄອງ, ໄດ້ຈັດຕັ້ງຫັນພະນັກງານ ການນຳຫຼັກແຫຼ່ງລົງເຮັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ນຳເອົາແນວທາງມະຕິຄຳສັ່ງ, ລະບຽບກົດໝາຍຕ່າງໆ ລົງໂຄສະນາເຜີຍແຜ່, ໂດຍສອດຫ້ອຍເຂົ້າກັບທຸກຂົງເຂດວຽກງານ ເພື່ອຮັບປະກັນໃຫ້ໄປຕາມສີ່ຄາດໝາຍ ແລະ ສີ່ເນື້ອໃນ, ເຮັດໃຫ້ອົງການປົກຄອງທຸກຂັ້ນໃນທົ່ວເມືອງ ສາມາດຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ພ້ອມທັງປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງຫາດຊາຍຟອງໄດ້ເປັນຢ່າງດີ. ນອກນີ້ຍັງໄດ້ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍໄດ້ນຳພາຊີ້ນຳສ່ອງກຳລັງ ເປັນເຈົ້າການຈັດຕັ້ງປະຕິບັດຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງພັກວາງອອກ, ສືບຕໍ່ຜັນຂະຫຍາຍມູນເຊື້ອ, ຫັນກຳລັງລົງສູ່ຮາກຖານ ເພື່ອປະຕິບັດສອງໜ້າທີ່ຍຸດທະສາດຂອງພັກ, ເອົາໃຈໃສ່ໃນການກໍ່ສ້າງ ແລະ ປັບປຸງກຳລັງ ໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານການຈັດຕັ້ງ ແລະ ແບບແຜນວິທີເຮັດວຽກ, ນັບແຕ່ຂັ້ນເມືອງຮອດຮາກຖານບ້ານ, ສ້າງຄອບຄົວ, ບ້ານເປັນຄອບຄົວ ແລະ ບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບເຂັ້ມແຂງ, ປະສານສົມທົບກັບກົມກອງສູນກາງ ແລະ ນະຄອນຫຼວງວຽງຈັນ ມາຕັ້ງຄ້າຍຄູຢູ່ເຂດເມືອງຫາດຊາຍຟອງ ເພື່ອປົກປັກຮັກສາຊາຍແດນ, ແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ, ການຊ່ວຍເຫຼືອປະຊາຊົນ ແລະ ສັງຄົມໃນເວລາເກີດໄພພິບັດຕ່າງໆ, ເຮັດໃຫ້ເມືອງຫາດຊາຍຟອງມີຄວາມສະຫງົບໂດຍພື້ນຖານ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງທິດທາງແຜນການໃນ 5 ປີຕໍ່ໜ້າ, ເຊິ່ງຈະຍົກລະດັບການພັດທະນາເຂດຕົວເມືອງໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ສະອາດ. ຈາກນັ້ນ, ບັນດາຜູ້ແທນກອງປະຊຸມຍັງໄດ້ປະກອບຄຳເຫັນຕໍ່ກັບຜົນສຳເລັດທີ່ພົ້ນເດັ່ນໃນການປັບປຸງກຳລັງປ້ອງກັນຄວາມສະຫງົບ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດໃນການແກ້ໄຂບັນຫາຢາເສບຕິດຢູ່ເມືອງຫາດຊາຍຟອງ, ການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການຄຸ້ມຄອງ ແລະ ຈັດເກັບລາຍຮັບເຂົ້າງົບປະມານຂອງເມືອງ, ການນຳພາບ້ານພັດທະນາພື້ນຖານໂຄງລ່າງ, ຕິດພັນກັບການຊຸກຍູ້ການຜະລິດເປັນສິນຄ້າຂອງປະຊາຊົນ, ການນຳພາວຽກງານວິຊາສະເພາະຕິດພັນກັບການເຝົ້າລະວັງ ແລະ ສະກັດກັ້ນພະຍາດລະບາດ, ນັກທຸລະກິດດີເດັ່ນໃນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາເມືອງ, ປະກອບຄຳຄິດຄຳເຫັນຕໍ່ກັບຄອບຄົວຕົວແບບໃນການຜະລິດກະສິກຳເປັນສິນຄ້າ, ພ້ອມຜ່ານບົດສຳຫຼວດການນຳພາລວມ. ນອກນັ້ນ, ບັນດາສະມາຊິກພັກສົມບູນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອສືບຕໍ່ໃນການຊີ້ນຳນຳພາວຽກງານໃຫ້ບັນລຸຕາມເປົ້າໝາຍ, ເຊິ່ງມີຜູ້ລົງສະໝັກ 27 ສະຫາຍ, ເລືອກເອົາ 25 ສະຫາຍ.